ເຮັດໃຫ້ເຮົາອາຍຸຍືນ, ເຮັດໃຫ້ເຮົາມີໂລກພະຍາດໜ້ອຍ ແລະ ປະໂຫຍດເພື່ອພົບໜ້າກໍຄື ຍ່ອມເປັນໄປເພື່ອສຸຄະຕິໂລກສະຫວັນເດ້. ການທີ່ເຮົາບໍ່ຂ້າ ບໍ່ປາດປະຫານນີ້ນະ. ບາດນີ້ປະໂຫຍດຂອງການຮັກສາສິນຫ້າ ຂໍ້ທີສອງ ການທີ່ເຮົາບໍ່ລັກຊັບນີ້ນະ ປະໂຫຍດໃນປັດຈຸບັນກໍຄືເຮັດໃຫ້ເຮົາບໍ່ເສື່ອມຈາກໂພຄະຊັບນະ. ເຮົາຈະໄດ້ໂພຄະຊັບໂດຍທຳ, ໂພຄະຊັບທີ່ເຮົາໄດ້ມັນເກີດປະໂຫຍດແກ່ເຮົາ. ອັນນີ້ແມ່ນປະໂຫຍດໃນປັດຈຸບັນ. ປະໂຫຍດໃນເວລາຖັດໄປນີ້ກໍຄື ຍ່ອມເປັນໄປເພື່ອສຸຄະຕິໂລກສະຫວັນ. ນີ້ ການທີ່ເຮົາບໍ່ລັກນີ້. ບາດນີ້ປະໂຫຍດຂອງການຮັກສາສິນຫ້າ ຂໍ້ທີສາມ ການທີ່ເຮົາບໍ່ຫຼິ້ນຊູ້, ບໍ່ນອກໃຈຄູ່ຮັກຂອງຕົນ, ບໍ່ພັດພາກລູກຍິງລູກຊາຍຂອງຜູ້ອື່ນນີ້ນະ.